ສະບາຍດີທຸກຄົນ, ມື້ນີ້ກະເປັນມື້ສັນວັນດີເນາະ. ມື້ນີ້ກະໄດ້ມີໂອກາດມາເຂົ້າຮ່ວມມາພິທີການສົມໂພດ ແລ້ວກະຫຼໍ່ພະທາດຫຼວງເນາະ, ສະເຫຼີມສະຫຼອງພະທາດຫຼວງນະຄອນຫຼວງວຽງຈັນເຮົາ. ດຽວບັນຍາກາດເປັນຈັ່ງໃດ ດຽວຊິຖ່າຍວິດີໂອ ແລ້ວກະຂັ້ນຕອນໃຫ້ເບິ່ງເນາະ. ກະຊັ້ນກະຢາກຈະຂໍມາຍັງທຸກພາກສ່ວນເນາະ ຢູ່ທາງນອກກະດີ ທາງໃນກະດີ. ມາແລ້ວເນາະ ຕອນນີ້ມາແລ້ວ ເຮົາຊິມາສົມໂພດກັນ ໃຫ້ຄົນມາຈອງບ່ອນໄວ້ຖ້າເນາະ. ບ່ອນເຮົາຈະຢູ່ປະມານນີ້ ທີມງານເຮົາມາເປັນປະເທດເນາະ. ອັນນີ້ເປັນຂັນເຮົາ ຂັນເຮົາງາມນະ. ດຽວຈັກໜ່ອຍເຮົາຊິເຂົ້າພິທີລະ ຊິຖ່າຍຂັ້ນຕອນ. ເບິ່ງຄຳ ເບິ່ງຄຳນີ້ເລືອກ ເລືອກ ຄຳເລືອກ. ແລະນີ້ກໍເປັນຍອດຂອງພະທາດຫຼວງເນາະ ເຊິ່ງເປັນທອງຄຳແທ້ເນາະ ເຊິ່ງປະມານ 9 ໂລບໍ່ ຫຼືວ່າ 6 ໂລແຫຼະ ອາຕີກໍບໍ່ແນ່ໃຈ. ແລະນີ້ກໍຈະເປັນບັນຍາກາດພາຍໃນອ້ອມພະທາດຫຼວງເຮົາເນາະ. ອາລາທະນາເທດ ຟັງ ຟັງນີ້ ອັນນີ້ເຮົາຂໍໄວ້ຊື່ໆ ເຮົາຈະໄດ້ຢູ່ຕໍ່. ມາໄດ້ແລ້ວເນາະ ຕອນນີ້ເຮົາກະ ແມ່ນກໍ ອັນ ສົມໂພດເນາະ ສົມໂພດ ສົມໂພດແລ້ວແລ້ວ ໃຊ້ເວລາປະມານຈັກຊົ່ວໂມງ ປະມານ 4 ຊົ່ວໂມງບໍ່ ຫຼື 5 ຊົ່ວໂມງ ກໍປະມານ 4 ຊິບໍ່. ດຽວນີ້ກໍຢູ່ປະມານຈັກ 11 ໂມງ 41 ນາທີເນາະ. ບັນຍາກາດ ຕອນນີ້ຫາກະລາສິນແປດ ລາສິນແປດເນາະ ຮັບສິນຫ້າເປັນຄົນປົກກະຕິລະ. ຕໍ່ໄປ ດຽວຈັກໜ່ອຍຊິໄປຊອກເລາະຖ່າຍຮູບຊອກກິນເນາະ. ດຽວຈັກໜ່ອຍຢາດນ້ຳໜ້ອຍໜຶ່ງ ແລ້ວເຮົາກະຊິ ກະຖືວ່າຈົບພິທີເນາະ. ບາຍບາຍ. ແລະນີ້ກໍຈະເປັນຂັ້ນຕອນສຸດທ້າຍເນາະ ໃນການດັບທຽນເຮົາ ເຊິ່ງການດັບທຽນຫັ້ນ ເພິ່ນໃຫ້ເອົາໃບຍໍ ຫຼືວ່າເອົາໃບອັນໃດກໍໄດ້ເນາະ ທີ່ວ່າເພິ່ນຖືວ່າຊັ້ນຊະ ແລ້ວມາປິດດອກ ປິດທຽນຂອງເຮົາ. ມາຮອດນີ້ແລ້ວເນາະ ເຮົາກໍເສັດສິ້ນພາລະກິດຂອງເຮົາແລ້ວເນາະ ເຊິ່ງບາງອັນໃນຂັ້ນຕອນທີ່ ອັນ ຢູ່ໃນສິນແປດເນາະ ທີ່ວ່າໄດ້ຮັບສິນແປດ ອາຕີຈະບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າອາຕີຊິບໍ່ຫຼິ້ນໂທລະສັບຫຍັງຕ່າງໆ. ພົບກັນໃໝ່ໃນໂອກາດໜ້າເນາະ ມາຮອດນີ້ກະເບິດ. ຂໍຂອບໃຈ.